ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະໜາມກິລາລ້ານຊ້າງສະເຕດຽມ ຂໍນຳພາທຸກໆທ່ານເນາະ ມາຊົມການຖ່າຍທອດສົດການແຂ່ງຂັນກິລາບານເຕະນັກຮຽນມັດທະຍົມສຶກສາທົ່ວປະເທດຍິງຊາຍປະຈຳປີ 2022 ຊິງຂັນທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ຄູປ້າ ໂຄຄາໂຄລາລາວ 2022. ຄູ່ຊິງຊະນະເລີດ ບານເຕະຍິງ ເປັນການໂຄຈອນມາພົບກັນລະຫວ່າງແຂວງຈຳປາສັກພົບກັບແຂວງຫຼວງພະບາງ. ຄວາມຕື່ນເຕັ້ນ, ຄວາມດຸເດືອດ, ຄວາມມ່ວນຊື່ນກຳລັງຈະເລີ່ມຕົ້ນຂຶ້ນທ່ານຜູ້ຊົມ, ບານເຕະຄູ່ຊິງຊະນະເລີດ. ບານເຕະຊາຍ ເປັນການພົບກັນລະຫວ່າງແຂວງຈຳປາສັກພົບກັບໂຮງຮຽນ ມສ ຮຽນຢູ່ ຕົວແທນຈາກນະຄອນຫຼວງວຽງຈັນ. ຫາຈັງຫວະຢູ່ ແຖວສອງຍິງ ໂອ້ ຮຽບຮ້ອຍ ໂອ້ ບັນຈົງຍິງ ເຍືອກເຢັນອີ່ຫຼີ ໃຈເຢັນອີ່ຫຼີ ໂອ້ໂຫ ເອົາຈົນໄດ້ເນາະ. ມາຈັງຫວະນີ້ ສີການດາ ປະຈັກມີໂອກາດຍິງ ໂອ້ ຮຽບຮ້ອຍ. ໂອ້ ຮຽບຮ້ອຍ ໂອ້ ປະຕູຕອກຢ້ຳໄຊຊະນະເລີຍ ແຂວງຈຳປາສັກ. ໂດຍປະຕິບັດຕາມຂໍ້ຕົກລົງຂອງທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຈັດການແຂ່ງຂັນເຕະບານຍິງຊາຍນັກຮຽນມັດທະຍົມສຶກສາທົ່ວປະເທດ ຊິງຂັນທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ປະຈຳປີ 2022 ສະບັບເລກທີ 4770 ສສກ ລົງວັນທີ 20 ກັນຍາ 2022 ກົມກິລາມວນຊົນ ພະລະ ແລະ ສິລະປະສຶກສາ ຮ່ວມກັບບໍລິສັດລ້ານຊ້າງ ມີເດຍ ອອກກາໄນເຊີ ໂດຍໄດ້ຮັບການສະໜັບສະໜູນທາງດ້ານງົບປະມານຈາກບໍລິສັດ ໂຄຄາໂຄລາ ລາວ ບອດລິງ ຈຳກັດ ໄດ້ຈັດລາຍການໂຄປາ ໂຄຄາໂຄລາ ລາວ ປີ 2022 ຊິງຂັນທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ເຊິ່ງເລີ່ມຈັດການແຂ່ງຂັນມາແຕ່ວັນທີ 12 ຕຸລາ 2022 ເປັນຕົ້ນມາ. ດັ່ງປະເພດທີມຍິງຊະນະເລີດໄດ້ແກ່ທີມແຂວງຈຳປາສັກ, ທີມຊາຍຊະນະເລີດໄດ້ແກ່ທີມຈາກແຂວງຈຳປາສັກອີກເທື່ອໜຶ່ງເນາະ. ຂໍຕົບມືຊົມເຊີຍ. ຈະໄດ້ຮັບຂັນໜຶ່ງໜ່ວຍ, ຫຼຽນລາງວັນ ແລະ ເງິນລາງວັນມູນຄ່າ 70 ລ້ານກີບ. ຂອບໃຈຜູ້ໃຫ້ການອຸປະຖຳຫຼັກ ນັ້ນກໍຄືຂອບໃຈທາງບໍລິສັດລາວໂຄຄາໂຄລາ ບອດລິງ ຈຳກັດ ໃຫ້ການອຸປະຖຳຫຼັກຢ່າງເປັນທາງການ.